ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນຈັນທີ 9 ມີນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ ແລະ ລ່າມພາສາມື ເສັງຢາງ ເຢຢາງ. ເຈົ້າ ທ່ານຜູ້ຊົມ, ສຳລັບຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ກອງປະຊຸມສະຫຼຸບການເຄື່ອນໄຫວວຽກງານການຕ່າງປະເທດຂອງແຂວງໄຊຍະບູລີປະຈຳປີ 2025 ແລະ ວາງທິດທາງປີ 2026. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸດສະກອນ ອິນທະລັງສີ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານຄະນະເລຂາທິການສະພາປະຊາຊົນແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ຮອງປະທານຄະນະກຳມະການປົກຄອງເມືອງ, ລັດວິສາຫະກິດອ້ອມຂ້າງແຂວງ ແລະ ພະນັກງານລັດຖະກອນພາຍໃນພະແນກການຕ່າງປະເທດ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສຸດາພອນ ດວງຫຼ້າ ຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນລາຍງານສະຫຼຸບຕີລາຄາການເຄື່ອນໄຫວວຽກງານການຕ່າງປະເທດປະຈຳປີ 2025 ແລະ ທິດທາງແຜນການປີ 2026. ຕະຫຼອດໄລຍະຜ່ານມາ, ພະແນກພົວພັນການຕ່າງປະເທດໄດ້ເຮັດໜ້າທີ່ໃນການເປັນເສນາທິການບໍລິຫານວຽກງານພາຍໃນພະແນກ, ກວດກາຄົ້ນຄວ້າຈໍລະຈອນ, ແຈກຢາຍເອກະສານຕ່າງໆ, ຮັບເອກະສານຂາເຂົ້າ 290 ສະບັບ, ຂາອອກ 509 ສະບັບ, ເຂົ້າຮ່ວມເຊື່ອມຊຶມ ແລະ ຮັບຟັງປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ກອງປະຊຸມຕ່າງໆ ທີ່ທາງແຂວງ ແລະ ສູນກາງຈັດຂຶ້ນຈຳນວນ 125 ຄັ້ງ, ມີ 220 ເທື່ອຄົນ. ພ້ອມນັ້ນກໍໄດ້ເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງຊາດຈຳນວນຫ້າຄັ້ງ. ຜ່ານການຈັດຕັ້ງປະຕິບັດເຮັດໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈ, ມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຕັ້ງໜ້າປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຕາມການມອບໝາຍຂອງການນຳແຂວງ ແລະ ກະຊວງການຕ່າງປະເທດ. ກໍໄດ້ເອົາໃຈໃສ່ຢ່າງໃກ້ຊິດໃນການນຳພາຊີ້ນຳພະແນກການຕ່າງປະເທດແຂວງໄຊຍະບູລີ ໃນການຈັດຕັ້ງຜັນຂະຫຍາຍວຽກງານຮ່ວມມືກັບຕ່າງປະເທດຕາມແນວທາງນະໂຍບາຍຂອງພັກ ເພື່ອສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືເພື່ອພັດທະນາ. ໃນກອງປະຊຸມ, ທ່ານ ເມກ ເກດຕາໄຊ ຮອງຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງຄົນຕ່າງປະເທດທີ່ດຳລົງຊີວິດຢູ່ແຂວງໄຊຍະບູລີໃນໄລຍະຜ່ານມາ. ຜ່ານຄຳສັ່ງຂອງຄະນະກຳມະການປົກຄອງແຂວງວ່າດ້ວຍການເພີ່ມທະວີການແກ້ໄຂບັນຫາຄຸ້ມຄອງຄົນຕ່າງປະເທດທີ່ເຂົ້າມາດຳເນີນທຸລະກິດ, ພັກເຊົາ, ອອກແຮງງານ, ຂໍຢູ່ລາວຖາວອນ ແລະ ສ້າງຄອບຄົວກັບພົນລະເມືອງລາວຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການແກ້ໄຂ ແລະ ຄຸ້ມຄອງຄົນຕ່າງປະເທດຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 14 ລົງວັນທີ 22 ມັງກອນ 2024 ວ່າດ້ວຍການແຕ່ງຕັ້ງຄະນະກຳມະການຊາຍແດນຂັ້ນແຂວງ. ໄດ້ມີພິທີລົງນາມໃນສັນຍາການຊ່ວຍເຫຼືອລ້າ GGP ຈາກລັດຖະບານຍີ່ປຸ່ນ ໂຄງການກໍ່ສ້າງນ້ຳລິນ, ນ້ຳສະອາດໃຫ້ແກ່ປະຊາຊົນບ້ານມູຕື່ນ ເມືອງບຸນໃຕ້ ແຂວງຜົ້ງສາລີ. ເຂົ້າຮ່ວມເປັນສັກຂີພິຍານ ມີທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີທ່ານ ໂຄອິ ຊຶມິ ຊຶໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ມີບັນດາທ່ານຫົວໜ້າພະແນກການທີ່ກ່ຽວຂ້ອງ, ຫ້ອງການສາທາລະນະສຸກເມືອງບຸນໃຕ້, ມີວິຊາການຈາກສະຖານທູດຍີ່ປຸ່ນປະຈຳ ສປປ ລາວ ແຂວງຜົ້ງສາລີເຂົ້າຮ່ວມ. ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ GGP ກໍ່ສ້າງລະບົບນ້ຳລິນບ້ານມູຕື່ນ ເມືອງບຸນໃຕ້ ແຂວງຜົ້ງສາລີ ເພື່ອປະກອບສ່ວນເຂົ້າໃນການປະຕິບັດໂຄງການກໍ່ສ້າງລະບົບນ້ຳລິນບ້ານມູຕື່ນ ເມືອງບຸນໃຕ້ ໂດຍແມ່ນສະຖານທູດຍີ່ປຸ່ນປະຈຳ ສປປ ລາວ ເປັນຜູ້ໃຫ້ທຶນ 17,400 ໂດລາສະຫະລັດ, ໂດຍຕາງໜ້າສະຖານທູດຍີ່ປຸ່ນປະຈຳ ສປປ ລາວ ແມ່ນທ່ານ ໂຄອິ ຊຶມິ ຊຶໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ຫ້ອງການສາທາລະນະສຸກເມືອງບຸນໃຕ້ ໂດຍແມ່ນທ່ານນາງ ແປງ ສຸກລາສີ ຫົວໜ້າຫ້ອງການສາທາລະນະສຸກເມືອງບຸນໃຕ້. ການນຳແຂວງບໍ່ແກ້ວລົງຕິດຕາມວຽກງານການກະກຽມຄວາມພ້ອມໃນການສ້າງຕາແສງຢູ່ເມືອງໝື່ນ ແຂວງບໍ່ແກ້ວ. ໃນກອງປະຊຸມ ທ່ານ ສີວິໄລ ສີແສນດີ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ ໄດ້ລາຍງານໂດຍຫຍໍ້ໃນການກະກຽມຄວາມພ້ອມໃນການສ້າງຕັ້ງຕາແສງ ເພື່ອເຮັດໃຫ້ການປັບປຸງອົງການປົກຄອງທ້ອງຖິ່ນຂັ້ນລຸ່ມສຸດ ກໍຄືການປະກາດສ້າງຕັ້ງຕາແສງຢູ່ເມືອງເມິງ. ເມືອງເມິງປະກອບມີ 28 ບ້ານ, ມີສອງຄະນະພັກຮາກຖານກຸ່ມບ້ານ, ໃນນີ້ມີບ້ານທີ່ຂຶ້ນກັບອົງຄະນະພັກເມືອງໂດຍກົງ 14 ບ້ານ, ບ້ານທີ່ຂຶ້ນກັບຄະນະພັກຮາກຖານ 14 ບ້ານ, ມີພົນລະເມືອງທັງໝົດ 18,268 ຄົນ, ຍິງ 994 ຄົນ. ຜ່ານການຄົ້ນຄວ້າຂອງຄະນະປະຈຳພັກເມືອງ ໂດຍສົມທົບກັບຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ ເຫັນດີເປັນເອກະພາບສ້າງຕັ້ງຕາແສງຢູ່ເມືອງເມິງ ປະກອບມີສາມຕາແສງຄື ຕາແສງນ້ຳເມິງ, ຕາແສງນ້ຳຢູ້ ແລະ ຕາແສງຜາດຳ. ຕາແສງນ້ຳເມິງລວມມີ 14 ບ້ານ, ມີພົນລະເມືອງ 9,527 ຄົນ, ຍິງ 4,741 ຄົນ, ມີ 1,655 ຫຼັງຄາເຮືອນ, ມີ 1,923 ຄອບຄົວ, ມີເນື້ອທີ່ດິນທັງໝົດ 103,165.70 ເຮັກຕາ ແລະ ໄດ້ກຳນົດເອົາສະໂມສອນຫຼັງເກົ່າຂອງເມືອງ ຕັ້ງຢູ່ບ້ານລາດຂຸນເມືອງ ເປັນໃຈກາງສ້າງຕັ້ງສຳນັກງານປົກຄອງຕາແສງ ເປັນໃຈກາງເທດສະບານເມືອງ. ຕາແສງນ້ຳຢູ້ລວມມີແປດບ້ານ, ມີພົນລະເມືອງທັງໝົດ 6,449 ຄົນ, ຍິງ 3,148 ຄົນ, ມີ 1,017 ຫຼັງຄາເຮືອນ, ມີ 1,448 ຄອບຄົວ, ມີເນື້ອທີ່ດິນທັງໝົດ 30,987 ເຮັກຕາ ແລະ ໄດ້ກຳນົດເອົາຫ້ອງການກຸ່ມເກົ່າ ຕັ້ງຢູ່ບ້ານຫ້ວຍດອກທອງ ເປັນໃຈກາງສ້າງຕັ້ງສຳນັກງານປົກຄອງຕາແສງ, ມີໄລຍະທາງຫ່າງຈາກສຳນັກງານອົງການປົກຄອງເມືອງປະມານ 57 ກິໂລແມັດ. ຕາແສງຜາດຳລວມມີຫົກບ້ານ, ມີພົນລະເມືອງທັງໝົດ 2,292 ຄົນ, ຍິງ 1,205 ຄົນ, ມີ 501 ຫຼັງຄາເຮືອນ, ມີ 621 ຄອບຄົວ, ມີເນື້ອທີ່ດິນທັງໝົດ 26,000 ກວ່າເຮັກຕາ ແລະ ໄດ້ກຳນົດເອົາກະສິກຳກຸ່ມຜາດຳ ຕັ້ງຢູ່ບ້ານຜາດຳ ເປັນໃຈກາງສ້າງຕັ້ງສຳນັກງານປົກຄອງຕາແສງ ແລະ ໄດ້ຄົ້ນຄວ້າບັນຈຸຊັບຊ້ອນພະນັກງານລັດຖະກອນຢູ່ບັນດາຫ້ອງການ, ອົງການລັດທຽບເທົ່າ, ສອງກອງບັນຊາການ, ອາສາສະໝັກຂັ້ນບ້ານ ເຂົ້າໃນໂຄງປະກອບກົງຈັກຂອງຕາແສງ ຢູ່ໃນສາມຕາແສງ ເຊິ່ງປະກອບມີ 15 ໜ່ວຍງານ, ມີບຸກຄະລາກອນທັງໝົດ 36 ທ່ານ, ຍິງຫ້າທ່ານ ຄື ປະທານສາມທ່ານ, ຮອງປະທານຫົກທ່ານ, ກຳມະການເປັນຫົວໜ້າໜ່ວຍງານ 12 ທ່ານ, ຍິງໜຶ່ງທ່ານ, ພະນັກງານຊ່ວຍວຽກ 15 ທ່ານ, ຍິງສີ່ທ່ານ. ໃນນັ້ນ ຕາແສງປະກອບມີຫ້າໜ່ວຍງານ, ມີ 10 ຫາ 13 ທ່ານ. ຈາກນັ້ນ ການນຳຂອງແຂວງຂອງເມືອງຍັງໄດ້ລົງສຳຫຼວດຕົວຈິງ ບ່ອນທີ່ຈະສ້າງຕັ້ງເປັນສຳນັກງານປົກຄອງຕາແສງຕື່ມອີກ. ໃນໂອກາດດຽວກັນນີ້, ທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະກຳມະການປົກຄອງເມືອງ ທີ່ໄດ້ເອົາໃຈໃສ່ໃນການກະກຽມຄວາມພ້ອມໃນການສ້າງຕັ້ງຕາແສງຢູ່ເມືອງເມິງໃນໄລຍະຜ່ານມາ. ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະກຳມະການປົກຄອງເມືອງ ໃຫ້ບັນດາທ່ານສືບຕໍ່ປັບປຸງສະຖານທີ່ທີ່ຈະສ້າງຕັ້ງເປັນສຳນັກງານອົງການປົກຄອງຕາແສງ ແລະ ບ່ອນພັກເຊົາຂອງພະນັກງານໃຫ້ມີຄວາມແໜ້ນໜາຖາວອນ, ຮັບປະກັນຄວາມປອດໄພ. ການບັນຈຸຊັບຊ້ອນບຸກຄະລາກອນໃຫ້ແທດເໝາະກັບໜ້າທີ່ວຽກງານຕົວຈິງ ແລະ ກະກຽມພາຫະນະ, ອຸປະກອນເຄື່ອງຮັບໃຊ້ພາຍໃນຫ້ອງການ ເປັນຕົ້ນ ໂຕະ, ຕັ່ງ, ຄອມພິວເຕີ ແລະ ອຸປະກອນຮັບໃຊ້ອື່ນໆ ໃຫ້ພາກສ່ວນທີ່ກ່ຽວຂ້ອງຂຶ້ນແຜນຢ່າງລະອຽດ ເພື່ອສະເໜີຕໍ່ຂັ້ນເທິງ ເພື່ອແກ້ໄຂບາງອັນທີ່ຈຳເປັນ. ທັງນີ້ກໍເພື່ອກະກຽມຄວາມພ້ອມປະກາດການສ້າງຕັ້ງຕາແສງທັງສາມຕາແສງຢູ່ພາຍໃນເມືອງເມິງໃຫ້ສຳເລັດຕາມກຳນົດເວລາທີ່ວາງໄວ້. ໄປຕໍ່ກັນທີ່ທາງແຂວງຫຼວງພະບາງ ໄດ້ມີພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ໂດຍການຈັດກິດຈະກຳຖວາຍອາຫານເພນທີ່ວັດພູຄວາຍ. ໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ສະຫະພັນແມ່ຍິງແຂວງຫຼວງພະບາງໄດ້ຈັດກິດຈະກຳແຈກເພນຂຶ້ນຢ່າງເປັນຂະບວນຟົດຟື້ນ ຢູ່ທີ່ວັດພູຄວາຍ ນະຄອນຫຼວງພະບາງ ເພື່ອສະແດງຄວາມຮັກສາມັກຄີ ແລະ ເສີມສ້າງຄວາມແຂງແຮງໃຫ້ແກ່ຂະບວນການແມ່ຍິງ, ພ້ອມທັງອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ. ກິດຈະກຳໃນຄັ້ງນີ້ໄດ້ນຳພາໂດຍ ທ່ານນາງ ບົວສອນ ໄຊຍະໄຊ ປະທານສະຫະພັນແມ່ຍິງແຂວງຫຼວງພະບາງ ພ້ອມດ້ວຍຄະນະພະນັກງານແມ່ຍິງ, ແມ່ຍິງກົງສຸນໃຫຍ່ ສສ ຫວຽດນາມ ປະຈຳພາກເໜືອແຂວງຫຼວງພະບາງ ແລະ ປະຊາຊົນໃນເຂດດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ການຈັດກິດຈະກຳແຈກເພນໃນຄັ້ງນີ້ ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນຂອງແມ່ຍິງໃນທົ່ວໂລກເທົ່ານັ້ນ, ຫາກຍັງເປັນການສືບສານຮີດຄອງປະເພນີອັນດີງາມ, ສ້າງຄວາມສາມັກຄີ ແລະ ເສີມຂະຫຍາຍບົດບາດຍິງຊາຍ ໃນການອະນຸລັກຮັກສາມໍລະດົກວັດທະນະທຳຂອງຊາດໃຫ້ຄົງຢູ່ຄູ່ກັບສັງຄົມລາວຕະຫຼອດໄປ. ໃນວັນທີ 6 ມີນາ 2026 ທີ່ຈະມາເຖິງນີ້, ສະຫະພັນແມ່ຍິງຈະໄດ້ຈັດພິທີເລົ່າຄືນມູນເຊື້ອວັນແມ່ຍິງສາກົນທີ່ສະໂມສອນໃຫຍ່ຫ້ອງວ່າການຕື່ມອີກ. ເມືອງທ່າພະບາດ ແຂວງບໍລິຄຳໄຊ ສ້າງຂະບວນການຄຳນັບຮັບຕ້ອນວັນແມ່ຍິງສາກົນຄົບຮອບ 116 ປີ. ໂດຍການເປັນປະທານ ແລະ ກ່າວເປີດງານຂອງທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ເປັນກຽດເຂົ້າຮ່ວມ ມີທ່ານ ອຸດອນ ສອນສຸລິນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກຳມະການປົກຄອງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງ, ພະນັກງານລັດຖະກອນ ພ້ອມດ້ວຍນັກກິລາເຂົ້າຮ່ວມ. ການແຂ່ງຂັນກິລາເປຕັງໃນຄັ້ງນີ້ ແມ່ນການແຂ່ງຂັນປະເພດທີມປະສົມ ຍິງໜຶ່ງ ຊາຍສອງ ເຊິ່ງໄດ້ດຳເນີນການແຂ່ງຂັນເປັນເວລາໜຶ່ງວັນເຕັມ, ໂດຍມີນັກກິລາເຂົ້າຮ່ວມການແຂ່ງຂັນທັງໝົດລວມມີ 38 ທີມ. ຕະຫຼອດໄລຍະການແຂ່ງຂັນໜຶ່ງວັນເຕັມ ສາມາດສະຫຼຸບຜົນຂອງການແຂ່ງຂັນໄດ້ດັ່ງນີ້: ທີມທີ່ຊະນະເລີດອັນດັບທີໜຶ່ງໄດ້ແກ່ ທີມ ປກສ ເມືອງ ໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໂຫຼໜຶ່ງໜ່ວຍ. ທີມຮອງຊະນະເລີດໄດ້ແກ່ທີມຫ້ອງການຊາວໜຸ່ມເມືອງ ໄດ້ຮັບເງິນສົດ 800,000 ກີບ ພ້ອມຂັນໂຫຼໜຶ່ງໜ່ວຍ. ອັນດັບທີສາມໄດ້ແກ່ທີມຫ້ອງວ່າການເມືອງ ໄດ້ຮັບເງິນສົດ 600,000 ກີບ ພ້ອມຂັນໂຫຼລາງວັນໜຶ່ງໜ່ວຍ ແລະ ອັນດັບທີສີ່ໄດ້ແກ່ທີມໂຮງຮຽນ 303 ໄດ້ຮັບເງິນສົດ 400,000 ກີບ. ເປັນກຽດມອບລາງວັນໂດຍແມ່ນທ່ານ ອຸດອນ ສອນສຸລິນ ເລຂາຄະນະບໍລິຫານງານພັກເມືອງທ່າພະບາດ ແລະ ທ່ານ ສະຫວັນເພັດ ຈັນທະວົງສາ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງທ່າພະບາດຕາມລຳດັບ. ນອກຈາກນີ້ຍັງໄດ້ມີການແຂ່ງຂັນເພື່ອຄວາມສາມັກຄີມິດຕະພາບຂອງທີມການນຳ ແລະ ເມຍການນຳຕື່ມອີກ. ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງພະບາງ ໄດ້ຈັດຝຶກອົບຮົມການເປັນຄູຝຶກແບບມືອາຊີບ ໃຫ້ແກ່ພະນັກງານໃນຂະແໜງການທ່ອງທ່ຽວ. ໃນພິທີຊຸດຝຶກອົບຮົມການເປັນຄູຝຶກແບບມືອາຊີບ ໂດຍປະຕິບັດຕາມແຜນກິດຈະກຳປະຈຳປີຂອງການປັບປຸງສະພາບແວດລ້ອມ ທີ່ເອື້ອອຳນວຍຕໍ່ການບໍລິການຕົວເມືອງ ແລະ ການທ່ອງທ່ຽວ ໄດ້ຮັບການເສີມສ້າງເຂັ້ມແຂງ. ຜົນໄດ້ຮັບທີສອງ ກໍຄືປະຕິບັດຕາມແຜນຈຸດສຸມການຍົກລະດັບຂີດຄວາມສາມາດຂອງຊັບພະຍາກອນມະນຸດໃນຂະແໜງການທ່ອງທ່ຽວ ນັບທັງພາກລັດ ແລະ ພາກທຸລະກິດ ຂອງແຜນພັດທະນາສົ່ງເສີມ ແລະ ຄຸ້ມຄອງການທ່ອງທ່ຽວແຂວງຫຼວງພະບາງ ປະຈຳປີ 2025 ຫາ 2029 ໃຫ້ປາກົດຜົນເປັນຈິງ. ໃນນີ້ ການສ້າງພະນັກງານລັດໃຫ້ເປັນຄູຝຶກແບບມືອາຊີບໃນຂະແໜງການທ່ອງທ່ຽວ ແມ່ນວຽກງານໜຶ່ງທີ່ມີຄວາມສຳຄັນ ແລະ ຈຳເປັນ. ເວົ້າສະເພາະກໍແມ່ນການກໍ່ສ້າງໃຫ້ພະນັກງານເປັນຄູຝຶກທີ່ມີຄວາມຮັບຮູ້ ແລະ ເຂົ້າໃຈດ້ານທິດສະດີ ແລະ ພຶດຕິກຳໃຫ້ຫຼາຍຂຶ້ນ, ຍົກລະດັບທັກສະການສິດສອນນຳສົ່ງບົດຮຽນໃຫ້ເປັນມືອາຊີບ, ເຮັດໃຫ້ວິທະຍາກອນມີຄວາມສົນໃຈ ແລະ ຕ້ອງການຢາກສຶກສານຳ. ອັນສຳຄັນແມ່ນສາມາດກາຍເປັນຄູຝຶກທີ່ມີຄວາມຮູ້ຄວາມສາມາດ, ກາຍເປັນກຳລັງແຮງໃຫ້ແກ່ການພັດທະນາການທ່ອງທ່ຽວຂອງແຂວງຫຼວງພະບາງ. ໃນໄລຍະຜ່ານມາ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກໍໄດ້ມີວິທະຍາກອນຜູ້ທີ່ມີຄວາມຮູ້ປະສົບການຫຼາຍສົມຄວນ. ແຕ່ເນື່ອງຈາກວ່າການປັບປຸງໂຄງຮ່າງການຈັດຕັ້ງ, ການຍົກຍ້າຍ, ກະສຽນບຳນານຂອງພະນັກງານອາວຸໂສ ໄດ້ເປັນປັດໄຈໜຶ່ງທີ່ເຮັດໃຫ້ພະແນກວັດທະນະທຳ ແລະ ການທ່ອງທ່ຽວ ຂາດແຄນຄູຝຶກທີ່ມີປະສົບການ, ໂດຍສະເພາະແມ່ນເພດຍິງ. ອີກຢ່າງ, ສະພາບການກໍ່ສ້າງຄູຝຶກໃນຂະແໜງການກໍຍັງບໍ່ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ສະນັ້ນ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກໍຄືໜ່ວຍງານຈັດຕັ້ງປະຕິບັດໂຄງການຂັ້ນແຂວງ ທີ່ຮັບຜິດຊອບວຽກຝຶກອົບຮົມ ແລະ ຍົກລະດັບບຸກຄະລາກອນໃນຂະແໜງການທ່ອງທ່ຽວ ໄດ້ຈັດຊຸດຝຶກອົບຮົມການເປັນຄູຝຶກແບບມືອາຊີບໃນຂະແໜງການທ່ອງທ່ຽວໃຫ້ແກ່ພະນັກງານຂອງພະແນກວັດທະນະທຳ ແລະ ການທ່ອງທ່ຽວ ໃຫ້ມີຄວາມຮູ້ ແລະ ຄວາມສາມາດໃຫ້ຫຼາຍຂຶ້ນ, ສາມາດປະກອບສ່ວນເຂົ້າໃນວຽກງານການກໍ່ສ້າງບຸກຄະລາກອນໃນຂະແໜງການທ່ອງທ່ຽວຂອງແຂວງ, ການຝຶກອົບຮົມຄັ້ງນີ້, ຄະນະຮັບຜິດຊອບໄດ້ເຊີນເອົາສູນຝຶກທັກສະຈາກນະຄອນຫຼວງວຽງຈັນ, ເຊິ່ງເປັນສູນທີ່ມີຊື່ສຽງ ແລະ ມີປະສົບການໃນການສ້າງຄູຝຶກແບບມືອາຊີບ, ວິທະຍາກອນທີ່ມີປະສົບການສູງ ມາຖ່າຍທອດແລກປ່ຽນບົດຮຽນປະສົບການໃຫ້ແກ່ສຳມະນາກອນ. ຕະຫຼອດໄລຍະເວລາຂອງການຝຶກອົບຮົມການເປັນຄູຝຶກທີ່ເປັນມືອາຊີບ, ເຊິ່ງຕ້ອງໄດ້ໃຊ້ຄວາມພະຍາຍາມຢ່າງສູງ, ມີຄວາມຕັ້ງໃຈທີ່ຕ້ອງການຍົກລະດັບຄວາມຮູ້ຂອງຕົນເອງໃຫ້ສູງຂຶ້ນ. ແຂວງຫຼວງພະບາງສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກະສິກຳ ແລະ ສິ່ງແວດລ້ອມປີ 2025. ທ່ານ ພຽງຄຳ ທຳມະວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ລາຍງານໃຫ້ຮູ້ວ່າ ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກຄະນະນຳພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ສຸມໃສ່ນຳພາຊີ້ນຳບັນດາຂະແໜງການ, ກອງວິຊາການ, ສູນ, ໂຄງການອ້ອມຂ້າງ ລົງຊຸກຍູ້ສົ່ງເສີມບັນດາຫົວໜ່ວຍທຸລະກິດ, ຊາວກະສິກອນ ເພື່ອທຳການຜະລິດກະສິກຳ, ລ້ຽງສັດປ່າໄມ້ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຄຸ້ມຄອງປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງຕໍ່ເນື່ອງ. ຜ່ານການຈັດຕັ້ງປະຕິບັດມີຜົນສຳເລັດ ມີຫຼາຍດ້ານຄື ການຄ້ຳປະກັນສະບຽງອາຫານ ແລະ ໂພຊະນາການ. ປີຜ່ານມາຜະລິດເຂົ້າໄດ້ທັງໝົດ 121,329 ໂຕນ, ເທົ່າກັບ 91.66 ສ່ວນຮ້ອຍຂອງແຜນການປີ. ໃນນັ້ນມີເຂົ້ານາແຊງກວມ 12.24 ສ່ວນຮ້ອຍ, ເຂົ້ານາປີ 51.63 ສ່ວນຮ້ອຍ ແລະ ເຂົ້າໄຮ່ 42.05 ສ່ວນຮ້ອຍ. ຜະລິດພືດສະບຽງອາຫານໄດ້ 332.147 ໂຕນ, ເທົ່າກັບ 78.87 ສ່ວນຮ້ອຍຂອງແຜນການ. ໃນນັ້ນ ພືດສະບຽງອາຫານຕ່າງໆ 128,706.57 ໂຕນ ແລະ ພືດທາດແປ້ງ 203,440.43 ໂຕນ. ປູກໄມ້ໃຫ້ໝາກໃນເນື້ອທີ່ທັງໝົດ 7.913 ເຮັກຕາ. ສຳລັບວຽກງານລ້ຽງສັດ ໄດ້ຊຸກຍູ້ສົ່ງເສີມປະຊາຊົນຫັນເຂົ້າສູ່ການລ້ຽງສັດດ້ວຍເຕັກນິກວິຊາການ, ໂດຍໄດ້ເອົາໃຈໃສ່ສັກຢາປ້ອງກັນປິ່ນປົວພະຍາດສັດປະເພດຕ່າງໆ, ຮັກສາເນື້ອທີ່ປູກພືດອາຫານສັດ, ເຊິ່ງປັດຈຸບັນມີເນື້ອທີ່ທັງໝົດ 70,764 ເຮັກຕາ. ສັດລ້ຽງປະເພດຕ່າງໆ ມີການຂະຫຍາຍຕົວຄື ງົວເພີ່ມຂຶ້ນເປັນ 254,671 ໂຕ, ຄວາຍເພີ່ມຂຶ້ນເປັນ 70,539 ໂຕ, ໝູເພີ່ມຂຶ້ນເປັນ 310,832 ໂຕ, ແບ້ເພີ່ມຂຶ້ນເປັນ 124,755 ໂຕ, ສັດປີກເພີ່ມຂຶ້ນເປັນ 6,575,041 ໂຕ, ເທົ່າກັບ 115.57 ສ່ວນຮ້ອຍຂອງແຜນການ. ສ່ວນວຽກງານການປະມົງໄດ້ສົ່ງເສີມປະຊາຊົນລ້ຽງປາໃນໜອງດິນມີທັງໝົດ 3,157 ໜອງ, ສາມາດຜະລິດປາຊີ້ນໄດ້ 5,800 ໂຕນຕໍ່ປີ, ຜະລິດລູກປານ້ອຍຕອບສະໜອງຢູ່ພາຍໃນໄດ້ທັງໝົດ 2.3 ລ້ານໂຕ. ວຽກງານການບໍລິໂພກຊີ້ນ, ປາ ແລະ ໄຂ່ ຕອບສະໜອງໄດ້ທັງໝົດ 30,822,071 ກິໂລ, ສະເລ່ຍຕໍ່ຫົວຄົນໄດ້ 63.41 ກິໂລຕໍ່ຄົນຕໍ່ປີ, ທຽບໃສ່ແຜນການປະຕິບັດໄດ້ 99.54 ສ່ວນຮ້ອຍ ແລະ ອື່ນໆ. ກອງປະຊຸມຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄວາມຄິດຄວາມເຫັນໃສ່ບົດສະຫຼຸບຢ່າງກົງໄປກົງມາ ແລະ ມີເຫດຜົນ ເພື່ອເຮັດໃຫ້ບົດສະຫຼຸບຄົບຖ້ວນສົມບູນ. ພ້ອມນັ້ນ, ທ່ານປະລິນຍາເອກ ບຸນເຫຼືອ ສິນໄຊ ວໍລະວົງ ຍັງໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມ ເພື່ອເປັນທິດທາງໃຫ້ຄະນະນຳ ແລະ ວິຊາການພະແນກກະສິກຳ ແລະ ສິ່ງແວດລ້ອມແຂວງ ນຳໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງເທື່ອລະກ້າວ. ສະຫະພັນແມ່ຍິງແຂວງຜົ້ງສາລີ ແລະ ສະມາຄົມພັດທະນາບົດບາດຍິງຊາຍຮ່ວມມືກັນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນການຍຸຕິທຳ. ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານນາງ ຄຳພະລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ, ມີທ່ານນາງ ມະນີວັນ ສຸຍຍະວົງ ອຳນວຍການສະມາຄົມພັດທະນາບົດບາດຍິງຊາຍ, ມີຄະນະປະທານແມ່ຍິງແຂວງ, ພະແນກການ, ອົງການກ່ຽວຂ້ອງ, ພ້ອມດ້ວຍຄະນະກຳມະການປົກຄອງເມືອງ, ປະທານແມ່ຍິງ ແລະ ວິຊາການຈາກສະມາຄົມ ແລະ ແມ່ຍິງແຂວງເຂົ້າຮ່ວມ. ໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ແລະ ສົ່ງເສີມການເຂົ້າເຖິງຂະບວນຍຸຕິທຳ ໄດ້ເລີ່ມຈັດຕັ້ງປະຕິບັດໃນປີ 2023 ເຖິງປີ 2025 ເພື່ອເປັນການປະກອບສ່ວນເຂົ້າໃນການລົບລ້າງທຸກຮູບແບບການຈຳແນກ ແລະ ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ. ເປົ້າໝາຍການພັດທະນາແບບຍືນຍົງທີ 5 ສົນທິສັນຍາສາກົນວ່າດ້ວຍການລົບລ້າງທຸກຮູບແບບການຈຳແນກຕໍ່ແມ່ຍິງ ແລະ ບັນດາແຜນພັດທະນາແຫ່ງຊາດຕ່າງໆ ເພື່ອລົບລ້າງຄວາມຮຸນແຮງ ແລະ ສົ່ງເສີມຄວາມສະເໝີພາບຍິງຊາຍ. ສຳລັບພື້ນທີ່ໂຄງການດັ່ງກ່າວຢູ່ແຂວງຜົ້ງສາລີ ແມ່ນຢູ່ເມືອງຍອດອູ ມີແປດບ້ານ ຄື ບ້ານບູເປົາເໜືອ, ບ້ານເປີລາວບູ, ບ້ານຫ້ວຍຍຸ້ມ, ບ້ານກຸງຈີ, ບ້ານຕຸງກົວດິນໃຫຍ່, ບ້ານພູເໜືອຊານ, ບ້ານນາຫຼວງ, ບ້ານດົງທາງ ແລະ ສີ່ໂຮງຮຽນ ມສ ອູເໜືອ, ມ.ຕົ້ນນາຫຼວງ, ມ.ຕົ້ນບ້ານຕັ້ງ, ມ.ຕົ້ນສ່ຽວຈ້າຍ. ເມືອງບຸນໃຕ້ ມີແປດບ້ານ, ບ້ານຈາແມະ, ບ້ານຫາດເຊັດ, ບ້ານອາຢາ, ບ້ານໝູ່ຈີນ້ຳປອກ, ບ້ານອີເປີຈິງ, ບ້ານອາໂຈນ້ຳປອກ, ບ້ານເທົາດວງ, ບ້ານຈາຄຳແດງ ແລະ ສີ່ໂຮງຮຽນ ມສ ສຳພັນໄຊ, ມ.ຕົ້ນເພຍສຸ, ມ.ຕົ້ນພູຝາເຜິ້ງ, ມສ ບຸນໃຕ້. ໃນພິທີຂຶ້ນເຊັນບົດບັນທຶກ ໂດຍແມ່ນທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ ແລະ ທ່ານນາງ ມະນີວັນ ສຸຍຍະວົງ ອຳນວຍການສະມາຄົມພັດທະນາບົດບາດຍິງຊາຍ. ເມືອງນາໝໍ້ ແຂວງອຸດົມໄຊ ຈັດພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງແມ່ຍິງສາກົນຄົບຮອບ 116 ປີ. ໃນພິທີໄດ້ຮັບຟັງການຂຶ້ນບັນຍາຍຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ໄດ້ກຳເນີດເກີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດິນາ ແລະ ນາຍທຶນຂະຫຍາຍຕົວ. ເມື່ອໂຮງຈັກໂຮງງານອຸດສາຫະກຳຂອງນາຍທຶນຂະຫຍາຍຕົວ ໄດ້ສ້າງຄວາມຮັ່ງມີໃຫ້ແກ່ພວກນາຍທຶນ, ແຕ່ສຳພັດຍິ່ງເພີ່ມຄວາມທຸກຍາກລຳບາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນແມ່ຍິງຢູ່ພາຍໃຕ້ລະບອບສັກດິນານາຍທຶນ. ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງແຮງງານດ້ວຍລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບແມ່ຍິງ ແລະ ເດັກນ້ອຍ. ນອກຈາກນັ້ນ, ແມ່ຍິງຍັງຖືກດູຖູກ, ໝິ່ນປະໝາດ, ຖືກທຸບຕີ, ຂົ່ມຂູ່ ແລະ ຖືກໄລ່ອອກຈາກວຽກ. ໃນວັນທີ 8 ມີນາ 1908 ແມ່ຍິງຈຳນວນ 15,000 ຄົນໄດ້ເດີນຂະບວນ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການກົດຂີ່ຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ ໃນການຮັບສະໝັກເລືອກຕັ້ງ. ມາເຖິງປີ 1910 ຂະບວນການຕໍ່ຕ້ານຂອງແມ່ຍິງໄດ້ແຜ່ຂະຫຍາຍກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ ແລະ ໃນປີດຽວກັນນີ້ ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ໂກເປນຮາກ ນະຄອນຫຼວງຂອງປະເທດເດນມາກ. ມີຜູ້ແທນ 100 ກວ່າຄົນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງ. ຂະບວນການແມ່ຍິງສາກົນໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ. ໃນພິທີ ຄະນະບໍລິຫານງານສະຫະພັນແມ່ຍິງເມືອງໄດ້ຂຶ້ນຜ່ານມະຕິກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງລາວທົ່ວປະເທດຄັ້ງທີ 9 ຜ່ານກົດລະບຽບຂອງສະຫະພັນແມ່ຍິງລາວຕື່ມອີກ. ໃນໂອກາດນີ້ໄດ້ມອບໃບຢັ້ງຢືນສະຫະພັນແມ່ຍິງ 3 ດີ ປະຈຳປີ 2025 ໃຫ້ຮາກຖານໜ່ວຍອ້ອມຂ້າງທັງໝົດ 88 ໜ່ວຍ. ເປັນກຽດມອບຂອງທ່ານ ສົມຈັນ ທະວີວັນຮັກ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ ແລະ ຮັບໂດຍຕາງໜ້າຮາກຖານໜ່ວຍເປົ້າໝາຍ. ພ້ອມໄດ້ຈັດກິດຈະກຳສ້າງຂະບວນການເຕະບານຟຸດຊໍ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ໃຫ້ເປັນຂະບວນຟົດຟື້ນ ມີຄວາມໝາຍຄວາມສຳຄັນ. ກອງບັນຊາການທະຫານເມືອງພຽງ ແຂວງໄຊຍະບູລີ ໄດ້ເປີດຊຸດຝຶກອົບຮົມວິຊາພື້ນຖານປ້ອງກັນຕົວໃຫ້ແກ່ນັກຮຽນຊັ້ນ ມ.7 ກຸ່ມໂຮງຮຽນມັດທະຍົມສົມບູນມິດປະຊາ ປະຈຳສົກຮຽນ 2025-2026. ສຳລັບການຝຶກອົບຮົມວິຊາພື້ນຖານປ້ອງກັນຕົວໃຫ້ນັກຮຽນຂັ້ນ ມ.7 ກຸ່ມໂຮງຮຽນ ມສ ມິດປະຊາ ປະຈຳສົກຮຽນປີ 2025-2026 ໃຫ້ນັກຮຽນຂັ້ນ ມ.7 ຢູ່ສີ່ຈຸດຄື ໂຮງຮຽນ ມສ ນາແວນ, ມສ ອາດໄຊຍະພູມ, ມສ ນາຕານ ແລະ ມສ ມິດປະຊາ, ໂດຍມີນັກຮຽນທັງໝົດ 290 ກວ່ານ້ອງ, ຍິງ 160 ກວ່ານ້ອງ, ເຊິ່ງຈະໄດ້ຮ່ຳຮຽນທິດສະດີປືນອາກາ ເຊກາເຊ ມ້າງ ປະກອບຍຸດທະວິທີເຄື່ອນຍ້າຍເທິງສະໜາມ, ເລັງເບຍເປີດສາກ, ບາດກ້າວ ແລະ ການກະທຳຂອງນັກຍິງປືນ ແລະ ອື່ນໆ. ຈຸດປະສົງກໍເພື່ອເຮັດໃຫ້ນັກຮຽນມີຄວາມເຂົ້າໃຈກ່ຽວກັບຫຼັກການພື້ນຖານທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ ໃນການຝຶກແອບຮ່ຳຮຽນວິທີການນຳໃຊ້ອາວຸດ ແລະ ວິທີຂັ້ນພື້ນຖານທາງດ້ານການປ້ອງກັນຕົວ, ເພື່ອເຮັດໃຫ້ນັກຮຽນມີສະຕິລະວັງຕົວຕໍ່ກົນອຸບາຍ, ຍຸດທະສາດຫັນປ່ຽນໂດຍສັນຕິ, ກຽມພ້ອມຮັບໃຊ້ຊາດເມື່ອຊາດຮຽກຮ້ອງຕ້ອງການ, ເຮັດໃຫ້ນັກຮຽນເຊື່ອມຊຶມແນວທາງນະໂຍບາຍຂອງພາກລັດ, ມີຄວາມເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງວິຊາພື້ນຖານປ້ອງກັນຕົວ, ປູກຝັງແນວຄິດໃຫ້ນັກຮຽນມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຂອງຕົນ. ແລະ ໃນພິທີໃນຄັ້ງນີ້, ທ່ານພັນໂທ ຈືເນັງ ຍົວໃຈລີ ຫົວໜ້າການເມືອງກອງບັນຊາການທະຫານເມືອງ ຍັງໄດ້ຮຽກຮ້ອງມາຍັງບັນດາຄູຝຶກ ແລະ ນ້ອງນັກຮຽນ ຈົ່ງໄດ້ພ້ອມກັນເອົາໃຈໃສ່ດ້ວຍຄວາມຮັບຜິດຊອບສູງ, ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍ, ເຮັດໃຫ້ນັກຮຽນສາມາດນຳໃຊ້ຄວາມຮູ້ທີ່ໄດ້ຮຽນມາ ນຳໃຊ້ເຂົ້າໃນການດຳລົງຊີວິດປະຈຳວັນ ແລະ ສືບຕໍ່ຮ່ຳຮຽນໃນຊັ້ນຮຽນທີ່ສູງຂຶ້ນໃນຂັ້ນຕໍ່ໄປ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ແລະ ສ້າງເງື່ອນໄຂໃຫ້ມີຄວາມຕື່ນຕົວສູງໃນການປະກອບສ່ວນຮັບໃຊ້ຊາດຢ່າງຕັ້ງໜ້າຂອງທົ່ວປວງຊົນ, ສ້າງໃຫ້ນັກຮຽນມີສະຕິຕໍ່ກົນອຸບາຍຫັນປ່ຽນຂອງສັດຕູ. ທ່ານຜູ້ຊົມ, ຕອນນີ້ຈະພັກກ່ອນ, ຫຼັງຈາກເຄົາລົບທຸງຊາດ, ກັບມາຕິດຕາມຮັບຊົມຂ່າວໄດ້ຕື່ມອີກໃນໄລຍະຕໍ່ໄປ. ຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ກອງປະຊຸມຖອດຖອນບົດຮຽນວຽກງານການຄົ້ນຄວ້າວິທະຍາສາດປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 6 ມີນາ 2026 ທີ່ສະໂມສອນວິທະຍາໄລເຕັກນິກການລົດໄຟ ຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີນັກຄົ້ນຄວ້າວິທະຍາສາດຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ມີຄວາມເຫັນວ່າ ກອງປະຊຸມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອພົບປະແລກປ່ຽນຄຳຄິດຄຳເຫັນ ແລະ ຜົນງານການຄົ້ນຄວ້າວຽກງານວິທະຍາສາດ, ເຊິ່ງແມ່ນວຽກທີ່ມີຄວາມສຳຄັນ ແລະ ຕິດພັນກັບທຸກຂະແໜງການ. ສະນັ້ນ, ຈຶ່ງມີສະຕິຮ່ວມກັນໃນການຄົ້ນຄວ້າປະດິດຄິດສ້າງສິ່ງໃໝ່ ແລະ ຕ້ອງມີຈັນຍາບັນ, ຈັນຍາທຳຕໍ່ວິຊາຊີບນັກຄົ້ນຄວ້າຢ່າງເຂັ້ມງວດ. ພ້ອມນີ້, ໃຫ້ນັກຄົ້ນຄວ້າຜູ້ຄິດຄົ້ນນະວັດຕະກຳມາໃຫ້ປະເທດຊາດ. ສະນັ້ນ, ຈົ່ງສຸມໃສ່ການຄົ້ນຄວ້າວິທະຍາສາດໃຫ້ມີສິ່ງໃໝ່ໆ ພົ້ນເດັ່ນຫຼາຍຂຶ້ນ ແລະ ໃຫ້ເປັນທີ່ປະຈັກຕາ, ທັງເປັນທີ່ຍອມຮັບທັງພາຍໃນ ແລະ ສາກົນ, ໃຫ້ບັນດາຄະນະນຳທຸກຂັ້ນໃນສະຖາບັນການສຶກສາ ກໍຄືກະຊວງສຶກສາທິການ ແລະ ກິລາ ເອົາໃຈໃສ່ຊຸກຍູ້ ແລະ ລະດົມຄວາມຄິດ ສ້າງນັກຮຽນນັກສຶກສາ ເພື່ອໃຫ້ກາຍເປັນນັກວິທະຍາສາດທີ່ມີຄວາມຄິດຮັກຊາດ, ຮັກການຄົ້ນຄວ້າ ແລະ ກາຍເປັນນັກວິທະຍາສາດໜຸ່ມນ້ອຍທີ່ຫ້າວຫັນ, ມີນ້ຳໃຈເສຍສະຫຼະ, ມີຄວາມສາມັກຄີ, ມິດຕະພາບ ແລະ ມີຫົວຄິດປະດິດສ້າງອັນທັນສະໄໝ. ໃນໄລຍະ 5 ປີຜ່ານມາ, ລັດຖະບານໄດ້ສຸມທຸກຄວາມພະຍາຍາມໃນການປຸກລະດົມທຸກກຳລັງແຮງຂອງພາກສ່ວນເສດຖະກິດ ແລະ ສັງຄົມ, ຜັນຂະຫຍາຍສາມທິດທາງລວມເຂົ້າສູ່ວຽກງານຕົວຈິງ, ເຊິ່ງໄດ້ເຮັດໃຫ້ບັນດາທິດທາງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ. ປະເທດເຮົາສາມາດບັນລຸເງື່ອນໄຂການຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາສາມຄັ້ງຕິດຕໍ່ກັນ ຄື ໃນປີ 2018 ແລະ ປີ 2021 ແລະ ປີ 2024. ໃນທ້າຍປີ 2026 ຄາດວ່າປະເທດເຮົາຈະສາມາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ປະເທດທີ່ມີສະຖຽນລະພາບ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໄລຍະ 5 ປີຜ່ານມາ 2021 ຫາ 2025 ເສດຖະກິດຄາດວ່າຈະຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ແຜນການ 5 ປີສະເລ່ຍໃນລະດັບ 4 ສ່ວນຮ້ອຍຂຶ້ນໄປ. ປີ 2025 ຄາດວ່າຈະບັນລຸ 4.8 ສ່ວນຮ້ອຍ. ພ້ອມນີ້ກອງປະຊຸມ ບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄວາມເຫັນຕໍ່ບັນດາບົດຮຽນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຕື່ມອີກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົດສະຕາລີ ໄດ້ສະເຫຼີມສະຫຼອງ 35 ປີ ຂອງການຮ່ວມມືການຄົ້ນຄວ້າດ້ານກະສິກຳ ແລະ ໄດ້ປະກາດການລົງທຶນໃໝ່ຈຳນວນ 15 ລ້ານໂດລາອົດສະຕາລີ ເພື່ອສົ່ງເສີມການພັດທະນາການກະສິກຳແບບຍືນຍົງ ແລະ ຄວາມໝັ້ນຄົງທາງດ້ານສະບຽງອາຫານໃນໄລຍະຍາວ. ວັນທີ 5 ມີນາ 2026 ທີ່ນະຄອນຫຼວງວຽງຈັນ, ລາວ ແລະ ອົດສະຕາລີ ໄດ້ສະເຫຼີມສະຫຼອງການຮ່ວມມືຄົບຮອບ 35 ປີ ໃນການຄົ້ນຄວ້າວິໄຈດ້ານກະສິກຳ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງທັງລາວ ແລະ ອົດສະຕາລີ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ, ຕັ້ງແຕ່ປີ 1990 ເປັນຕົ້ນມາ, ລັດຖະບານອົດສະຕາລີ ໂດຍຜ່ານສູນຄົ້ນຄວ້າກະສິກຳສາກົນປະເທດອົດສະຕາລີ ຫຼື ACIAR ໄດ້ຮ່ວມມືກັບກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມກັບສະຖາບັນການສຶກສາຂອງລາວ ໂດຍມີຫຼາຍກວ່າ 150 ໂຄງການ. ການຮ່ວມມືນີ້ໄດ້ປ່ຽນແປງການຜະລິດກະສິກຳໃນຂັ້ນທ້ອງຖິ່ນ ໂດຍມີຜົນກະທົບສຳຄັນຕໍ່ບັນຫາຕ່າງໆ ເຊັ່ນ ໃນຂະແໜງການປ່າໄມ້, ການປະມົງ ແລະ ການພັດທະນາພັນພືດຕ້ານທານກັບພະຍາດ. ທ່ານນາງ ເມແກນ ຈອນສ໌ ໄດ້ກ່າວວ່າ, ການກຳນົດບຸລິມະສິດຂອງການຮ່ວມມືໄດ້ຜ່ານການປຶກສາຫາລືລະຫວ່າງ ACIAR ແລະ ຄູ່ຮ່ວມງານໃນປະເທດລາວ. ການລົງທຶນໃໝ່ນີ້ເປັນການຢັ້ງຢືນເຖິງຄວາມມຸ່ງໝັ້ນຂອງອົດສະຕາລີໃນການສົ່ງເສີມການຮ່ວມມືສ້າງຄວາມເຂັ້ມແຂງເພື່ອຮັບມືກັບການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ ພາຍໃຕ້ຂອບການຮ່ວມມືຮອບດ້ານລະຫວ່າງລາວ ແລະ ອົດສະຕາລີ. Today has been a really lovely event. It's such a great honour that the Lao government has bestowed on so many of the people who have contributed to the partnership ຕະຫຼອດ 35 ປີຂອງການຮ່ວມມືກັບລາວ, ພວກເຮົາໄດ້ເຫັນວ່າການຄົ້ນຄວ້າວຽກງານກະສິກຳທີ່ຕໍ່ເນື່ອງ ແລະ ການລົງທຶນໃນຊັບພະຍາກອນມະນຸດໃນໄລຍະຍາວ ສາມາດສ້າງການປ່ຽນແປງທີ່ມີໄລຍະສຳຄັນໄດ້ ໂດຍການສ້າງຄວາມສາມາດດ້ານການຄົ້ນຄວ້າວິໄຈໃຫ້ທ້ອງຖິ່ນ ແລະ ສົ່ງເສີມຜູ້ນຳຮຸ່ນໃໝ່. ພວກເຮົາກຳລັງຮ່ວມກັນຮັບປະກັນໃຫ້ນະວັດຕະກຳດຳເນີນໄປໄດ້ເກີນກວ່າໂຄງການຕ່າງໆ ແລະ ສ້າງຄວາມໝັ້ນຄົງທາງດ້ານສະບຽງອາຫານ. ຜົນງານຂອງ ACIAR ເລີ່ມແຕ່ປີ 1990 ຄ່ອນຂ້າງມີຜົນງານຫຼາຍ, ໂດຍສະເພາະແມ່ນສະໜັບສະໜູນໃນການປັບປຸງແນວພັນ, ບໍ່ວ່າແນວພັນເຂົ້າ, ບໍ່ວ່າແນວພັນມັນຕົ້ນ ແລະກະເຕັກນິກຂອງການປູກ, ໂດຍສະເພາະແມ່ນເວົ້າເລື່ອງການນຳໃຊ້ເຕັກນິກຂອງກົນຈັກເຂົ້າໃນສູ່ການປະຕິບັດ ການຜະລິດ. ໂດຍສະເພາະແມ່ນນຳໃຊ້ເວົ້າເລື່ອງລົດໄຖບໍ ຫຼືວ່າແມ່ນເວົ້າເລື່ອງຈັກກ່ຽວເຂົ້າ ຈັກຟາດເຂົ້າທັງຫຼາຍ ແລ້ວກໍຂະຫຍາຍພື້ນທີ່ນາທີ່ວ່າເປັນໄຮ່ນ້ອຍໃຫ້ເປັນພື້ນທີ່ໃຫຍ່ ເໝາະສົມກັບເຕັກນິກໃນການນຳໃຊ້ກົນຈັກເຂົ້າໃນການຜະລິດ. ອັນນີ້ມັນມີຄວາມສຳຄັນຫຼາຍ ເພາະເຮົາຈະໄດ້ຫຼຸດຜ່ອນໃນການນຳໃຊ້ແຮງງານ ແລ້ວກໍຫຼຸດຜ່ອນຕົ້ນທຶນການຜະລິດ. ອັນນີ້ເປັນບົດບາດສຳຄັນຂອງໂຄງການ ACIAR ເວົ້າເລື່ອງເຕັກນິກຂອງການຜະລິດ. ໃນຂະນະດຽວກັນນັ້ນ ACIAR ບໍ່ພຽງແຕ່ເວົ້າເລື່ອງປັບປຸງໃນພັນ ແລະ ເຕັກນິກ ແລະ ກໍຍັງເວົ້າເລື່ອງເຕັກນິກຂອງການເຮັດນາຢອດນາຫວ່ານ ແມ່ນເລີ່ມຕົ້ນຈາກໂຄງການ ACIAR ເຮັດນາຢອດນາຫວ່ານ ໄດ້ເຮັດໃຫ້ນາຢອດນາຫວ່ານໃນປັດຈຸບັນນີ້ຂະຫຍາຍພື້ນທີ່ກວ້າງ. ຈຸດເດັ່ນໜຶ່ງຂອງຄວາມຮ່ວມມື 35 ປີ ແມ່ນການພັດທະນາຊັບພະຍາກອນມະນຸດ. ນັກຄົ້ນຄວ້າວິໄຈຂອງລາວຫຼາຍກວ່າ 50 ຄົນ ໄດ້ສຳຜັດການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນມະຫາວິທະຍາໄລຊັ້ນນຳໃນປະເທດອົດສະຕາລີ, ໂດຍຜ່ານບັນດາໂຄງການຮ່ວມມືຂອງສູນວິໄຈຄົ້ນຄວ້າທົດລອງກະສິກຳສາກົນຂອງອົດສະຕາລີ. ພາກລັດ ແລະ ອົງການຈັດຕັ້ງສາກົນຮ່ວມປຶກສາຫາລືເພື່ອປະກອບສ່ວນໃນການພັດທະນາເສດຖະກິດສັງຄົມ ກໍຄືເປົ້າໝາຍການພັດທະນາແບບຍືນຍົງ ແລະ ຊ່ວຍເຫຼືອສັງຄົມດ້ວຍຫຼາຍຮູບແບບ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເປັນກ້າວໆ. ໃນວັນທີ 5 ມີນາ 2026 ນີ້, ກົມພັດທະນາການບໍລິຫານລັດໄດ້ຈັດກອງປະຊຸມພົບປະລະຫວ່າງພາກລັດ ແລະ ອົງການຈັດຕັ້ງສັງຄົມລາວປະຈຳປີ 2025 ຂຶ້ນ ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສຸກ ພົມພິທັກ ໄດ້ກ່າວວ່າ, ວຽກງານອົງການຈັດຕັ້ງສັງຄົມ, ເວົ້າສະເພາະບັນດາສະມາຄົມ ແລະ ມູນນິທິ ແມ່ນອົງການຈັດຕັ້ງສັງຄົມທີ່ມີບົດບາດສຳຄັນ, ເປັນວຽກງານໜຶ່ງທີ່ພັກລັດຖະບານໄດ້ຖືເປັນວຽກສຳຄັນ ແລະ ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ. ບັນດາສະມາຄົມ, ມູນນິທິ ມີບົດບາດໃນການປະກອບສ່ວນໃນການພັດທະນາເສດຖະກິດສັງຄົມ, ສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ, ເພື່ອອົງການຈັດຕັ້ງສັງຄົມລາວສາມາດເຄື່ອນໄຫວຢ່າງຖືກຕ້ອງ ແລະ ສອດຄ່ອງກັບລະບຽບການ, ພ້ອມທັງມີການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ທີ່ລັດຖະບານວາງອອກໃນແຕ່ລະໄລຍະ ໃຫ້ກ້າວສູ່ລວງເລິກ ແລະ ກວ້າງຂວາງຂຶ້ນກວ່າເກົ່າ. ໃນກອງປະຊຸມພົບປະຫາລືຄັ້ງນີ້ ເປັນການຊຸກຍູ້ສົ່ງເສີມ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງສັງຄົມ ໃນການສ້າງຕັ້ງ ແລະ ເຄື່ອນໄຫວວຽກງານອົງການຈັດຕັ້ງສັງຄົມ ຖືກຕ້ອງຕາມແນວທາງຂອງພັກ, ນະໂຍບາຍຂອງລັດ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍຢ່າງເຂັ້ມງວດ ແລະ ເດັດຂາດ ເພື່ອປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມ, ກໍຄືເປົ້າໝາຍການພັດທະນາແບບຍືນຍົງໃນແຕ່ລະໄລຍະ ແລະ ຊ່ວຍເຫຼືອສັງຄົມດ້ວຍຫຼາຍຮູບແບບ ເປັນຕົ້ນ ທາງດ້ານເຫື່ອແຮງ, ຄວາມຮູ້, ຄວາມສາມາດ, ທຶນຮອນ ແລະ ຊັບສິນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເປັນກ້າວໆ. ກອງປະຊຸມຄັ້ງນີ້ຍັງໄດ້ຜ່ານເນື້ອໃນດຳລັດວ່າດ້ວຍມູນນິທິ, ດຳລັດວ່າດ້ວຍສະມາຄົມ ແລະ ຄຳແນະນຳກ່ຽວກັບການຈັດຕັ້ງປະຕິບັດດຳລັດ, ຜ່ານເນື້ອໃນດຳລັດຕາປະທັບ, ແຜນງານການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປະສານງານອົງການຈັດຕັ້ງສັງຄົມລາວ. ພ້ອມກັນນີ້ ຍັງໄດ້ມີການວາງສະແດງຜົນງານຂອງອົງການຈັດຕັ້ງສັງຄົມລາວ ເພື່ອໃຫ້ຜູ້ເຂົ້າຮ່ວມໄດ້ທ່ຽວຊົມ ແລະ ສະໜັບສະໜູນຜະລິດຕະພັນຂອງບັນດາສະມາຄົມ ແລະ ມູນນິທິຕ່າງໆ ທີ່ສູນການຄ້າພາກຊັນ. ປັດຈຸບັນ ສະມາຄົມ ແລະ ມູນນິທິມີທັງໝົດຈຳນວນ 300 ກວ່າພາກສ່ວນ, ໃນນີ້ສະມາຄົມຈຳນວນ 200 ກວ່າ ແລະ ມີເກືອບ 100 ມູນນິທິທີ່ເຄື່ອນໄຫວໃນຂອບເຂດທົ່ວປະເທດ. ທ່ານຜູ້ຊົມທີ່ເຄົາລົບ, ສະຫະພັນແມ່ຍິງໂທລະພາບແຫ່ງຊາດໄດ້ມີການຈັດກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2026 ຢູ່ໂທລະພາບແຫ່ງຊາດລາວ, ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວີລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດ, ມີບັນດາຄະນະພັກ, ຄະນະນຳ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດເຂົ້າຮ່ວມ. ທ່ານນາງ ວີລະໄພ ວົງພະຈັນ ໄດ້ກ່າວວ່າ, ທົ່ວໂທລະພາບແຫ່ງຊາດມີສະມາຊິກສະຫະພັນແມ່ຍິງທັງໝົດ 76 ທ່ານ, ເຊິ່ງຢູ່ພາຍໃຕ້ການຊີ້ນຳຂອງຄະນະພັກ, ຄະນະອຳນວຍການ, ເຮັດວຽກວິຊາສະເພາະຕິດພັນກັບວຽກສື່ ທີ່ເປັນທ່າແຮງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ເພື່ອໃຫ້ເຂົ້າເຖິງຫຼາຍພາກສ່ວນ. ເຊິ່ງກິດຈະກຳໃນຄັ້ງນີ້ແມ່ນແຂ່ງຂັນກິລາເປຕັງ ແລະ ກິດຈະກຳອື່ນໆ. ຊຶ່ງມີບົດບາດສຳຄັນຫຼາຍເນາະ ຕໍ່ການປະຕິບັດໜ້າທີ່ ເພາະທຸກວຽກງານພວກເຮົານີ້ແມ່ນໄດ້ເຄື່ອນໄຫວໄປຕາມທິດຊີ້ນຳນຳພາຂອງຄະນະພັກຄະນະອຳນວຍການເນາະ ຊຶ່ງເປັນອົງການຈັດຕັ້ງໜຶ່ງເນາະ ທີ່ຄຽງບ່າຄຽງໄຫຼ່ກັນກັບສາມອົງການຈັດຕັ້ງມະຫາຊົນພວກເຮົາ ໃນການປະຕິບັດໜ້າທີ່ການເມືອງເນາະ. ແລະກະນອກຈາກນັ້ນນະ ແມ່ຍິງພວກເຮົານີ້ກະຖືວ່າໄດ້ເອົາໃຈໃສ່ເນາະ ໃນການປະຕິບັດຮີດຄອງປະເພນີອັນດີງາມຂອງຊາດເຮົາໄດ້ເປັນຢ່າງດີ. ອັນນີ້ຖືວ່າເປັນອີກອັນໜຶ່ງທີ່ພວກເຮົາສາມາດປະຕິບັດ ແລະ ການເຮັດກິດຈະກຳມື້ນີ້ກະແມ່ນເພື່ອເປັນການສະເຫຼີມສະຫຼອງເນາະ ເນື່ອງໃນໂອກາດວັນດັ່ງກ່າວ. ແລະກະໃນກິດຈະກຳກະຖືວ່ານອກຈາກແຕ່ວ່າພວກເຮົາໄດ້ເຮັດກິດຈະກຳຮ່ວມກັນ ໃນການຫຼິ້ນກິລາ ຫຼືວ່າການເຮັດກິດຈະກຳຮ່ວມມ່ວນຊື່ນກັບຫຼາຍພາກສ່ວນເນາະ ແລະກະພວກເຮົາຄິດວ່າແມ່ຍິງພວກເຮົານີ້ ນອກຈາກແຕ່ປະຕິບັດພາລະບົດບາດໜ້າທີ່ແລ້ວ ພວກເຮົາກໍຍັງໄດ້ເອົາໃຈໃສ່ໃນການປະຕິບັດໃນການຂໍ້ແຂ່ງຂັນສາມດີຂອງແມ່ຍິງລາວເຮົາ. ອັນນີ້ກໍເປັນອີກສິ່ງໜຶ່ງທີ່ພວກເຮົາຈະໄດ້ເຮັດ ແລະກະໄດ້ເອົາໃຈໃສ່ເນາະ. ທ້າຍນີ້ກໍຂໍອວຍພອນໄຊໃຫ້ແກ່ເອື້ອຍນ້ອງແມ່ຍິງເນາະ ທຸກທົ່ວໜ້າ ບໍ່ວ່າແຕ່ຢູ່ໃນໂທລະພາບແຫ່ງຊາດລາວ ກໍຄືຢູ່ໃນທົ່ວໂລກເນາະ ຢູ່ໃນທົ່ວປະເທດ ຈົ່ງມີສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບ, ປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ມາຕໍ່ກັນທີ່ ລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ຂອງແຂວງສະຫວັນນະເຂດ, ເຊິ່ງປະກອບມີຈຳນວນ 21 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີ 21 ທ່ານ ດັ່ງນີ້. ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກສະໄໝທີ 11 ແລະ 12, ຮອງຄະນະບໍລິຫານງານພັກສະພາແຫ່ງຊາດສະໄໝທີ 4, ຮອງປະທານສະພາແຫ່ງຊາດປະຈຳເຂດເລືອກຕັ້ງ 13, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກສະໄໝທີ 11 ແລະ 12, ເລຂາຄະນະພັກແຂວງສະຫວັນນະເຂດ, ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ພອນສານ ວິໄລເມັ້ງ ຄະນະບໍລິຫານງານພັກ, ປະທານກວດກາຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວສະໄໝທີ 9 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ທ່ານປະລິນຍາເອກ ອາຄົມ ປະເສີດ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ແສນສັກ ພົມວົງສາ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ, ເລຂາພັກເມືອງອາດສະພັງທອງ, ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ທ່ານ ດຣ. ຈັນທະລາ ພາມິສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ, ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານ ນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ເລຂາ, ຮອງຫົວໜ້າກົມເລຂານຸການ ຫ້ອງວ່າການສະພາແຫ່ງຊາດ, ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທ່ານ ນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ທ່ານ ຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ຮັກສາການແທນຜູ້ອຳນວຍການມະຫາວິທະຍາໄລແຂວງສະຫວັນນະເຂດ. ໄປຕໍ່ທີ່ບັນດາລາຍຊື່ຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນ 10 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີ 10 ທ່ານ ດັ່ງນີ້. ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກສະໄໝທີ 12, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກສະໄໝທີ 12, ເລຂາຄະນະພັກແຂວງສາລະວັນ, ທ່ານປະລິນຍາເອກ ບຸນທັນ ບຸນວິໄລ ກຳມະການຄະນະພັກຮາກຖານ, ປະທານກວດກາພັກ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ, ທ່ານ ຈັນສີລອນ ສີສົມບູນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງສາລະວັນ, ທ່ານ ນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 2, ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ, ທ່ານ ເພັດລາ ພັນທະວົງສາ ກຳມະການໜ່ວຍພັກຮາກຖານ, ປະທານກວດກາໜ່ວຍພັກ, ຫົວໜ້າກົມພົວພັນລັດຖະສະພາສອງຝ່າຍ, ກຳມາທິການຕ່າງປະເທດສະພາແຫ່ງຊາດ, ທ່ານ ນາງ ຄຳພໍ ສິລິພະຈັນ ຄະນະໜ່ວຍພັກ, ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ, ທ່ານ ສົມພອນ ແສງສຸລິຈັນ ຄະນະປະຈຳສະພາປະຊາຊົນແຂວງ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ຕໍ່ໄປແມ່ນລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ຂອງແຂວງຈຳປາສັກ, ເຊິ່ງປະກອບມີຈຳນວນ 15 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີ 15 ທ່ານ ດັ່ງນີ້. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ສະໄໝທີ 12 ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ ສະໄໝທີ 12 ເລຂາຄະນະພັກແຂວງຈຳປາສັກ. ສະເໜີໂດຍ ທ່ານນາງ ມີນາ ສີວິໄລ ກຳມະການສຳຮອງສູນກາງພັກ ສະໄໝທີ 12 ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທ່ານ ແກ້ວລັດຕະນະ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງຈຳປາສັກ. ທ່ານ ດອກເຕີ ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ. ທ່ານນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາປະຊາຊົນຊຸດທີ 4. ທ່ານ ສິງຄຳ ວົງພະຈັນ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຫົວໜ້າຊ່ວຍວຽກຄະນະພັກສະພາແຫ່ງຊາດ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ວັນນະສັກ ຊາດຕະກຸນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານ ປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງຈຳປາສັກ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານ ປະລິນຍາເອກ ພູວົງອະໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ທ່ານ ພົນຈັດຕະວາ ແສງທອງ ທຳມະເທວາ ຫົວໜ້າກົມປ້ອງກັນຄວາມສະຫງົບ ຄະນະກຳມະການຕິດຕາມກວດກາວາລະແຫ່ງຊາດຕ້ານຢາເສບຕິດ ສະພາແຫ່ງຊາດ. ທ່ານນາງ ປານຄຳ ຂະຫຍອງເອກ ຮອງປະທານກວດກາພັກສະພາແຫ່ງຊາດ, ກຳມະການຊ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານສະພາແຫ່ງຊາດຊຸດທີ 6, ປະທານກວດກາສະຫະພັນກຳມະບານແຫ່ງຊາດ, ຫົວໜ້າກົມຝຶກອົບຮົມຂໍ້ມູນຂ່າວສານ ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ທ່ານນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ຕໍ່ດ້ວຍບັນດາລາຍຊື່ຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນເຈັດທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 ແຂວງເຊກອງ ມີເຈັດທ່ານ ດັ່ງນີ້. ທ່ານ ບຸນຈັນ ສີວົງພັນ ຄະນະກຳມະການສູນກາງພັກສະໄໝທີ 12, ຮອງຫົວໜ້າຫ້ອງວ່າການສູນກາງພັກ. ທ່ານ ບຸນຫຼາຍ ບຸດທິ ກຳມະການຄະນະບໍລິຫານງານສູນກາງພັກສະໄໝທີ 12, ເລຂາຄະນະພັກແຂວງເຊກອງ. ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ປະລິນຍາເອກ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ, ຜູ້ຊ່ວຍວຽກຄະນະປະຈຳສະພາປະຊາຊົນແຂວງເຊກອງ. ທ່ານນາງ ຄຳໄພ ວິລະສານ ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ປະຈຳເມືອງກະລຶມ. ທ່ານນາງ ໄຮມະນີ ວົງໜໍ່ແກ້ວ ສືບຕໍ່ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.